ສອງກຳລັງເມືອງສະໝວຍ ເມືອງສະໝວຍ ເມືອງສະໝວຍດອຍສູງ ຝົນດີທະເລໝອກ ປະຕູອອກສູ່ຫວຽດນາມ. ສະໝວຍເປັນຖິ່ນແດນໜາວ ຊາວຊົນເຜົ່າ ເອກະລັກເກົ່າ ເຮືອນຫຼັງຍາວ ເສື້ອໝອກໜາວເຢັນທຳມະຊາດ ມີນ້ຳຕົກຕາດ ອາດື ລະຍິງ ທີ່ເປັນທຳມະຊາດ ມີປ່າໄມ້ແປກໃຫຍ່ ສົດໃສງົດງາມ ດິນແດນເກົ່າ ອົງອາດວິລະກຳ ຖິ່ນກຳເນີດວັດທະນະທຳຊົນເຜົ່າປະໂກ ກະໂດ ກະໄນ ມີງານປະເພນີອາຢາ ອາຣຽວ. ນີ້ຄືຄວາມອຸດົມຮັ່ງມີທາງດ້ານທຳມະຊາດ ຮີດຄອງປະເພນີຂອງປະຊາຊົນບັນດາເຜົ່າຊາວເມືອງສະໝວຍ. ຕິດຕາມດ້ວຍກອງກຳລັງແຫ່ຂອງຄະນະນຳຂັ້ນສູງຂອງເມືອງສະໝວຍ ແລະ ພະນັກງານລັດຖະກອນພາຍໃນເມືອງສະໝວຍ. ສຳລັບຄູຝຶກ ແລະ ອອກແບບ ແລະ ຝຶກຊ້ອມ ແມ່ນອາຈານ ລັກສະນະ ເຮືອງດວນທະວີຈິນ ແລະ ຄູຝຶກຂອງເມືອງເປັນຜູ້ຊ່ວຍ. ເມືອງຕະໂອຍລວມມີສີ່ຊົນເຜົ່າ ເຜົ່າລາວ ເຜົ່າກະໂດ ເຜົ່າກະຕ່າງ ແລະ ເຜົ່າປະໂກ ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ມີຄວາມມຸ່ງໝັ້ນຂະຫຍັນຂຽນ. ເມືອງຕະໂອຍເປັນເມືອງພູດອຍ ທຳມະຊາດສວຍສົດງົດງາມ ມີວັດທະນະທຳອັນໂດດເດັ່ນ ແລະ ມີສະຖານທີ່ທ່ອງທ່ຽວ. ສຳລັບບົດຟ້ອນທີ່ເມືອງຕະໂອຍນຳມາສະແດງໃນມື້ນີ້ ເປັນການຟ້ອນແມ່ນສາລາກວນ ໂດຍມີຈຳນວນນັກຟ້ອນທັງໝົດ 40 ກວ່າຄົນ ອອກແບບ ແລະ ຝຶກສອນບົດຟ້ອນໂດຍ ອາຈານ ຄຳຫຼ້າ ວົງໄຊຍາ ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງ ແລະ ຄູອາຈານພາຍໃນໂຮງຮຽນ.